ດີທຸກຄົນເນາະ ຢູ່ໄຮ່ຢູ່ນາຄືເກົ່າ. ມື້ນີ້ນີ້ກະບໍ່ມີຫຍັງຫຼາຍ ມື້ນີ້ເປັນວັນທິດຕອນເຊົ້າ ອາກາດດີໆເນາະ ບັນຍາກາດຢູ່ໄຮ່ຢູ່ນາ. ແຕ່ມື້ນີ້ຫຼັກໆເຮົາກະບໍ່ແມ່ນມາໃຫ້ຊົມສວນດອກມື້ນີ້ເນາະ ແຕ່ຊິມາໃຫ້ເບິ່ງເລື່ອງການສັກຢາ. ກະເຫັນວ່າງົວກະມີເຫັບມີເຫົ່າຫຼາຍໆນະ ເປັນໂຕງົວເນາະ ມີທັງໝົດກະແປດໂຕ. ທີ່ສັກຢູ່ມື້ນີ້ກະຊິມີຢູ່ຫົກໂຕເນາະ ງົວນ້ອຍນີ້ສອງໂຕນີ້ຊິບໍ່ສັກ ເພິ່ນຄືບໍ່ມີເຫັບເນາະ ບໍ່ມີເຫັບມີເຫົ່າຫຼາຍ ບໍ່ມີ ແຕ່ວ່າຊິສັກໂຕໃຫຍ່ນີ້ ຂ້ອນຂ້າງນີ້ວ່າຈະມີເຫັບ. ແຕ່ທິດແລ້ວນີ້ເຮົາກະສັກໄປເທື່ອໜຶ່ງແລ້ວເນາະ ວັນທິດເນາະ ສັກໄປໂຕລະ 3 ຊີຊີລະ. ແຕ່ໂຕນ້ອຍຫັ້ນກະສັກຄືກັນເນາະ ສັກຊີຊີໜຶ່ງໂຕນ້ອຍເນາະ. ແຕ່ວ່າມາທິດນີ້ຊິບໍ່ສັກມັນລະ ມາເບິ່ງເຫັບເບິ່ງເຫົ່າກະບໍ່ມີແລ້ວເນາະ. ແຕ່ວ່າຊິສັກຫົກແມ່ໃຫຍ່ນີ້. ດຽວເຮົາໄປເບິ່ງອຸປະກອນການສັກຢາຂອງເຮົາເນາະ ວ່າມີຫຍັງແດ່. ຄືສະແລງບໍ່ເນາະນີ້ເນາະ ສະແລງສັກຢາ. ດຽວໂຟກັສແປັບໜຶ່ງກ່ອນ. ອັນນີ້ສະແລງສັກຢາ ບັນຈຸໂຕນີ້ກະ 10 ຊີຊີ ເຮົາສັກປະມານ 3 ຊີຊີ ໃສ່ໂຕນ້ອຍນີ້ກະສີດຢາເຂົ້າໄວເນາະ. ໂຕໃຫຍ່ກະມີ ໂຕນີ້ກະຈະເປັນ 20 ມິນລີລິດເນາະ ກະອາດຈະເປັນ 20 ຊີຊີນັ້ນແຫຼະ. ແຕ່ວ່າໂຕນີ້ນີ້ຍັງບໍ່ທັນໄດ້ໃສ່ເທື່ອ. ແລ້ວກະຊິເປັນຢາ ຢາໂຕນີ້ນີ້ກະຊິເປັນຢາໄອເວີເມັກເນາະ ທີ່ວ່າຈຳກັດພະຍາດແມ່ກາຝາກທີ່ອາໄສຢູ່ນຳສັດເນາະ ໂຕແປໂຕກົມ ພະຍາດຜິວໜັງ. ນີ້ກະ ທີແລ້ວນີ້ຊື້ມາສາມກ່ອງແລ້ວໂຕນີ້ເນາະ ມັນເປັນໄອເວີເມັກເອັຟໂຕນີ້ເນາະ. ແຕ່ວ່າໂຕນີ້ນີ້ເປັນໄອເວີເມັກ ຂຽນຢູ່ທີ່ນີ້ໄວ້ ໂຟກັສນີ້ກະ ເຂົາຂຽນຢູ່ນີ້ວ່າເປັນໄອເວີເມັກ ໄອເວີເມັກອາເນາະ ໂຕນີ້ເນາະ ນີ້ ເຫັນບໍ່? ແຕ່ວ່າກ່ອງໂຕນີ້ຈະເປັນສີ ຄ້າຍຄືສີກາເຟເນາະ ສີກາເຟ ສີນ້ຳຕານ ແຕ່ວ່ານ້ຳມັນຄືກັນ ນ້ຳຢາຄືກັນ ໂຕນີ້ຈະເປັນສີແດງ. ດຽວຈັບງົວກ່ອນ ໃຫ້ມັນເຂົ້າມາໃກ້ໆໜຶ່ງກ່ອນ ຊິສັກ. ວ່າມັດໄວ້ເບິດແລ້ວແຫຼະ ງົວທີ່ເຮົາຈະສັກນີ້ ແຕ່ວ່າຊິດຶງເຂົ້າມາໃຫ້ມັນໃກ້ໆເສົາໜຶ່ງ ເພື່ອບໍ່ໃຫ້ມັນດີ້ນຫຼາຍ. ຂັ້ນຕອນການເອົາຢາເຂົ້າໃນຫຼອດເນາະ ກະຊິຂໍເປັນກ້ອງໜ້າເນາະ ຖ່າຍໂທລະສັບກະຄ່ອນຂ້າງທີ່ວ່າຈະມີບັນຫາໜຶ່ງ. ມາຄົນດຽວອີກເນາະ ບໍ່ມີຜູ້ຖ່າຍໃຫ້. ສຳຄັນເນາະ ຢ່າໃຫ້ມີຟອງອາກາດຢູ່ໃນເຂັມ ພະຍາຍາມ ຖ້າວ່າເປັນໄປໄດ້ກະເຄາະໃຫ້ຟອງອາກາດຂຶ້ນປະມານຊີຊີໜຶ່ງ ຊິປະມານນີ້ເນາະ. ຊິມີຟອງອາກາດໜ້ອຍໜຶ່ງ ເພາະວ່ານ້ຳຢາໂຕນີ້ມັນຂຸ້ນ ມັນຂຸ້ນແລ້ວ ເວລານັ້ນຟອງອາກາດ ເວລາເຄາະໆນີ້ຟອງອາກາດຈະບໍ່ຂຶ້ນໄປຫາປາຍເຂັມ ກໍຈະຕິດໜ້ອຍໜຶ່ງ ກໍບໍ່ເປັນຫຍັງເນາະ ເລັກໆນ້ອຍໆ. ດຽວຊິສັກແບ້ກ່ອນເນາະ ດຽວງົວໄປສັກຕາມຫຼັງ ສັກແບ້ແລ້ວຊິປ່ອຍແບ້ອອກໄປກິນຫຍ້າກ່ອນ. ສັກເຂົ້າ ໄປພຸ້ນແລ້ວເນາະ ລຸກນັ່ງລຸກນັ່ງຢູ່ ກະຊິຮ້ອນໆໜ້ອຍໜຶ່ງ ຢາໂຕນີ້ນະ ຮ້ອນບຶດດຽວນີ້ກະດີເນາະ ຄໍຄົດເລີຍ. ບັດນີ້ເຮົາມາສັກອີກໂຕໜຶ່ງ ໂຕແມ່ເນາະ ຄ່ອນຂ້າງລຳບາກຫຼາຍມື້ນີ້ ມາຜູ້ດຽວ ຈັບກ້ອງໃຫ້ຍາກ. ເມື່ອກີ້ກະແບ້ແລ່ນໄປເກືອບຕຳກ້ອງ ເກືອບຕົກເລີຍ. ມຢາ. ຕົວຜູ້ນີ້ ຕົວຜູ້ນີ້ດີລະ. ຕົວແມ່ເນາະ ກໍຊິເປັນອາການນີ້ບຶດໜຶ່ງເນາະ ບຶດໜຶ່ງລະພິດຢາຊຶມເຂົ້າຮ່າງກາຍ ເຂົ້າຜິວໜັງ ແລ້ວກໍຊິດີ ຊິຫາຍດີຂຶ້ນມາ. ດຽວຕໍ່ໄປເຮົາໄປສັກງົວຕໍ່ເລີຍເນາະ. ເຮົາມາຕໍ່ງົວເນາະ ພໍດີມັດອອກມາໄດ້ໂຕໜຶ່ງແລ້ວ. ດຽວຊິເອົານ້ຳຢາເຂົ້າສະແລງກ່ອນ ດຽວບຶດໜຶ່ງ 3 ຊີຊີ. ຮຽບຮ້ອຍເນາະ ໂຕໜຶ່ງ. ມາເນາະ ເຮົາຕໍ່ໂຕທີສອງ. ອັນເນາະ ກະສຳເລັດໄປໂຕທີສອງ. ສັກລົງນີ້ຄ່ອນຂ້າງສັກຍາກໜ້ອຍໜຶ່ງ ສັກຂຶ້ນເບື້ອງເທິງ ເພາະວ່າກະອີງໃສ່ວ່າເຄາະເຮົາມັນແຄບເນາະ ມັນຕ່ຳ ສັກທາງເທິງລົງ ມັນສັກບໍ່ໄດ້ ພໍດີມັນຄາພື້ນແປ້ນພໍດີ ເລີຍວ່າໄດ້ສັກທາງລຸ່ມຂຶ້ນ. ໂຕນີ້ກະເປັນໂຕທີສີ່ພຸ້ນເນາະ ເມື່ອກີ້ຫັ້ນພໍດີເລີຍ ໂອ້ ໄດ້ສາມໂຕເນາະ. ຍັງແມ່ໃຫຍ່ນີ້ ອັນນີ້ແມ່ເຄົ້າແມ່ໂຄນ ແລ້ວກະແມ່ນີ້ ແລ້ວກະແມ່ດຳນ້ອຍຫັ້ນ. ດຽວສັກແມ່ນີ້ກ່ອນ. ແມ່ທີຫ້າ ແມ່ນີ້ກໍຄ່ອນຂ້າງດື້ສົມຄວນແມ່ນີ້. ງົວມັນຍາກຈັ່ງຊີ້ແຫຼະ ເຂົ້າແຕ່ເຄິ່ງດຽວ. ເຫັນຊິຍາກ. ໂອ້ ຕົວສຸດທ້າຍເນາະ. ເບິ່ງຄືຊິບໍ່ດີນີ້ ສັກແລ້ວພັດຈິກຫົວອອກ ຢາເຂົ້າບໍ່ເບິດ ເຂົ້າເຕັມໜ້ອຍໜຶ່ງກະຢາ ອາທິດໜ້າມາສັກຄືນເປັນຄັ້ງສຸດທ້າຍ. ສັກຢາສຳເລັດເນາະ ກະປ່ອຍມາກິນຫຍ້າພໍຢາໃຈໜ້ອຍໜຶ່ງ. ຄລິບນີ້ກະຊິຂໍຈົບລົງເທົ່ານີ້ເນາະ. ເອົາ ຂອບໃຈຫຼາຍໆ ສຳລັບຜູ້ທີ່ເຂົ້າເບິ່ງຕັ້ງແຕ່ຕົ້ນຄລິບຈົນຈົບເນາະ. ມີຄຳຄິດເຫັນຢາກປະກອບສ່ວນ ກະປະກອບສ່ວນລົງທາງ າງໃຕ້ຄອມເມັນເນາະ. ຖ້າວ່າເປັນຂໍ້ມູນທີ່ດີໆ ກະຊິເອົາໄປປັບປຸງເນາະ.